າະ ບັດນີ້ເຮົາກໍຈະມາສາທິດໃນການສຽບຍອດອາໂວຄາໂດເນາະ. ຄືວ່າອ່ອນໆຈັ່ງຊີ້ນີ້ແມ່ນເຮົາຕໍ່ມັນຕິດງ່າຍເນາະ. ຫຼັງຈາກນັ້ນເຮົາກໍຫາຍອດພັນດີເນາະ ມາປ່ຽນ. ນີ້ຄືຍອດພັນດີເນາະ ແມ່ນພັນນຳເຂົ້າຈາກຫວຽດນາມເນາະ ຖືວ່າແຊບເນາະ ພັນແຊບຫຼາຍ. ວັນນີ້ຈະພາທ່ານຜູ້ຊົມເນາະ ມາລອງເຮັດເນາະ ຖືວ່າຈົບຄລິບນີ້ ຖືວ່າສາມາດເຮັດໄດ້ເອງເນາະ. ນີ້ເຮົາກໍຕ້ອງໄດ້ຜ່າແບບນີ້ເນາະ ປະມານນີ້ເນາະ ເຫັນບໍ່? ຖືວ່າຜ່າປາກສະຫຼາມ. ຫຼັງຈາກນັ້ນເນາະ ເຮົາກໍປາດເນາະ ຍອດພັນດີຂອງເຮົາຫັ້ນເນາະ ປາດສະເລ່ຍລົງແບບນີ້ເນາະ ເພື່ອວ່ານະຄັບ ປາດໃຫ້ມັນພຽງເນາະ ມັນສະເໝີກັນເນາະ ສອງຟາກ ສອງຂ້າງ ເຫັນບໍ່? ປະມານນີ້ເນາະ ການປາດນີ້ ສຳເລັດເສັດສິ້ນການປາດ. ຫຼັງຈາກນັ້ນເນາະ ເຮົາກໍເອົາໄປສຽບເນາະ ຖືວ່າເຮົາປາດມັນຕື້ນຫຼາຍເນາະ ເອົາລົງອີກເລິກໆ ເພາະວ່າໃຫ້ມັນ ຂັ້ນຕອນຕົວນີ້ເນາະ ສຳຄັນເນາະ ຂັ້ນຕອນຕົວນີ້ນີ້ແມ່ນສຳຄັນຫຼາຍເນາະ ເວລາສຽບ ຕ້ອງໃຫ້ມັນຕິດເນາະ ເປືອກຕໍ່ເປືອກ ເປືອກຂ້າງເນາະ ໃຫ້ມັນຕິດຂ້າງໜຶ່ງ ຫຼືຂ້າງຂວາຂ້າງຊ້າຍກໍໄດ້. ຫຼັງຈາກນັ້ນເນາະ ໃນຈຸດນີ້ ຈຸດທີ່ສຳຄັນຫຼາຍ ຕ້ອງໃຫ້ຕິດເນາະ ຕ້ອງໃຫ້ລະອຽດໃນຈຸດນີ້ເນາະ ແຕ່ວ່າສຳຄັນຫຼາຍເນາະ ທີ່ວ່າເຮົາຄຽນແລ້ວເນາະ ເອົາຖົງຢາງເນາະ ມາຄຸມເນາະ. ຫຼັງຈາກນັ້ນເນາະ ເຮົາກໍຕ້ອງໄດ້ໃສ່ຖົງຢາງເນາະ ເພື່ອຄຸມໄວ້ເນາະ ເພື່ອບໍ່ໃຫ້ນ້ຳເຂົ້າ. ອັນສອງກໍບໍ່ໃຫ້ຍອດພັນດີມັນແຫ້ງ ມັນຫ່ຽວເນາະ. ທຸກຄົນກໍສາມາດເຮັດໄດ້ເນາະ. ນີ້ ຫຼັງຈາກນັ້ນກໍເປັນປະມານນີ້ເນາະ ການສຽບເນາະ. ຖືວ່າຂອບໃຈເນາະ ທຸກຄົນທີ່ເຂົ້າມາຊົມເນາະ ຖືວ່າບົດຮຽນເລັກໆນ້ອຍໆ ມາແບ່ງປັນໃຫ້ທຸກຄົນເນາະ.